ແລ່ນໄວກວ່າເຈົ້າແຮງເຕີແລ້ວ ນ້ຳມັນ ນ້ຳມັນ ເອີ ລຸ້ນພີ່ໄປຮະ. ເອີຍ ເພິ່ນເອົາຊິຂີ່ລົດໄປ ໄປຕາຍກໍໂລດ ຢັນນີ້ບໍ່ໄດ້ເດີ ເດີ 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 ລັອກເລີຍ ລັອກເລີຍແຫຼະ ລັອກເລີຍ ຄັນນີ້ລະລຸຍລອງເບິ່ງວ່າ ຄືວ່າມັນຊິໄປໄດ້ ລາວເອົາລົດລາວໃໝ່ໆເດ້ ລຸ້ນນີ້ລະໄດ້ ລຸ້ນນີ້ນີ້ ລຸຍເລີຍ ບໍ່ຢ້ານລຸ້ນນີ້ ລົດໄຖລະໄປໄດ້ ລົດໄຖໄປໄດ້ ນີ້ແຫຼະໄປໄດ້ນີ້ ເດ້ ລົດໄຖນີ້ລະບໍ່ເວົ້າດອກ ມັນບໍ່ຖ້ວມ ທໍ່ໄຟມາກໍໄດ້ແຫຼະເນາະ ລົດອັນນີ້ເນາະ ໂອ້ ເອົາເດີ ຄວາມເລິກຄວາມຕື້ນນີ້ເດີ ພໍດີ ພໍດີຈຸ ພໍດີຈຸພື້ນລົດໄຖ ບໍ່ດົນດອກ ຄັນລຳ ເພິ່ນແດດໃຫ້ປະມານມື້ອື່ນກໍບົກ ລົດອີແຕນຈະບໍ່ຢ້ານແລ້ວ ລົດອີແຕນເດ້. ມື້ນີ້ລະ ເປັນພາບບັນຍາກາດຕອນ 10 ໂມງເດີ 10 ໂມງເຊົ້າ ຂອງວັນທີ 9 ເດືອນ 8 ປີ 2026 ພໍ່ບ້ານພາເລາະລະໄດ້ມາເກັບພາບບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນເນາະ ກ່ຽວແກ່ກັບນ້ຳ ພາຍຸ ມາຫຍັງ ພາຍຸ ອັນນັ້ນບໍ ຈັນຫອມເນາະ ມັນເປັນຫົວທີ 14 ແລ້ວເດີ ຢູ່ລາວເຮົານີ້ລະ ຕັ້ງແຕ່ນັ້ນມາລະ ພາຍຸເຂົ້າລາວນີ້ລະ ສະເພາະປີ 2026 ນີ້ລະ ເປັນ ອັນເນາະ ເປັນພາຍຸລູກທີ 14 ອັນນີ້ລະມາເກັບພາບໃຫ້ທ່ານຜູ້ຊົມຮູ້ເຫັນຢູ່ ບໍ່ໄດ້ອອກນອກເດີ ໂຕເທດສະບານໂຕເມືອງນີ້ກໍຖ້ວມ ຊານເມືອງ ປັດຈຸບັນນີ້ລະ ບ່ອນພໍ່ບ້ານພາຖ່າຍພາເລາະຢູ່ນີ້ລະແມ່ນຫ້ວຍເດີ ຫ້ວຍຢູ່ບ້ານຫຼັກ 5 ບ້ານຫຼັກ 5 ໂພນພິມເດີ ບ້ານຫຼັກ 5 ໂພນພິມ ຖ້ວມໝົດ ຜູ້ໂຮງຮຽນນີ້ເດີ ມີພໍ່ແມ່ປະຊາຊົນເພິ່ນຕຶກກະດົງຢູ່ ໂຮງຮຽນປະຖົມ ບ້ານຫຼັກ 5 ຫຼັກ 5 ໂພນພິມ ມັນຕິດກັນເນາະ ອັນນີ້ນະ ມັນເປັນນ້ຳຫ້ວຍ ມັນໄຫຼບໍ່ທັນ ມັນຍື່ງຂຶ້ນໄປເດີ ໂອ້ ເດີ່ນໂຮງຮຽນພຸ້ນ ໂອ້ ຖ້ວມແລ້ວ ຖ້ວມແລ້ວ ສະເພາະເສັ້ນທາງກໍຕັ້ງແຕ່ວົງວຽນບ້ານຄຳບອນເດີ ສາມແຍກວົງວຽນບ້ານຄຳບອນ ຖ້າຜູ້ໃດຫຼີກລ່ຽງໄດ້ລະ ບໍ່ຢາກໃຫ້ເຂົ້າມາ ເພາະວ່າຢູ່ນຳທາງນີ້ລະປະມານໝ່ອງ 60 ເຊັນແລ້ວ 60 ເຊັນ 70 ເຊັນແລ້ວ ລົດຈັກນີ້ອາດຈະຊິໄປບໍ່ໄດ້ເນາະ ເດີໆ ຕາມເສັ້ນທາງນະ ນີ້ລະດ້ານທາງເໜືອເດີ ດ້ານທາງເໜືອ ດ້ານທາງເໜືອ ຢູ່ບ້ານນີ້ລະ ບ້ານຫຼັກ 5 ໂພນພິມ ກະຖ້ວມ ກະຖ້ວມເດີ ເພິ່ນມາ ຊາວບ້ານເພິ່ນມາສຳຫຼວດກວດກາກົກໄມ້ ຫຍັງກະຫັກ ເພິ່ນ ຫັກກະຫຼາຍເນາະ ນ້ຳມັນນະ ບ້ານເຮືອນພໍ່ແມ່ປະຊາຊົນກະຖ້ວມ ປຸ ບໍ່ໄດ້ຫາ ບໍ່ແມ່ນຢູ່ນອກຢູ່ນາເດີ ຢູ່ກະໂຕຊານເມືອງ ເທດສະບານໂຕເມືອງນີ້ກະຖ້ວມຄືກັນເດີ ແດ່ໆ ມັນຍື່ງຂຶ້ນມາເດີ ປຸ ຄອກເປັດຄອກໄກ່ຂອງພໍ່ແມ່ປະຊາຊົນຫຼັງນັ້ນກໍເຫັນແຕ່ຫຼັງມັນ ຢູ່ບ້ານຫຼັກ 5 ໂພນພິມ ບ້ານຫຼັກ 5 ໂພນພິມເດີ ຖ້ວມເຮືອນຖ້ວມຊານ ເຮືອນຫຼັງນີ້ກໍຢູ່ບໍ່ໄດ້ແລ້ວນະ ຫຼັງນັ້ນກຳລັງຂົນເຄື່ອງອອກນະ ເດ້ ເພິ່ນກຳລັງຍ້າຍເຄື່ອງກິນໄຟເນາະ ເປັນປະເພດຕູ້ແຊ່ຕູ້ເຢັນເດ້ ເຂົ້າໄປຖ້ວມແລ້ວ ທ່ານຜູ້ຊົມເອີຍ ເຂົ້າໄປລວດໜ້າບ້ານກໍຢູ່ລາວໆປະມານ 40 ເຊັນ 50 ເຊັນແລ້ວ ນ້ຳນີ້ມັນຍື່ງຂຶ້ນເລີຍຕິບ ມາໄວອີກ ເພາະວ່າມັນໄຫຼບໍ່ທັນເດີ ທ່ານຜູ້ຊົມເດີ ໄຫຼບໍ່ທັນ ຈຸດນີ້ກໍແມ່ນຈຸດຢູ່ບ້ານຫຼັກ 5 ບ້ານຫຼັກ 5 ໂພນພິມ ຫຼັກ 5 ໂພນພິມ ເພິ່ນວ່າບໍ່ເຄີຍຖ້ວມມາກ່ອນ ແຕ່ໄດ້ຫຼາຍປີແລ້ວ ອັນນີ້ພາຍຸເນາະ ພາຍຸສາມລູກສີ່ລູກຕິດຕໍ່ກັນເລີຍ ພາຍຸຈັນຫອມວ່າ ພາຍຸຈັນຫອມ ໜັກໜ່ວງ ຄືນນີ້ກໍເບິດຄືນ ການຖອກນ້ຳຖອກໃນ ທ່ານຜູ້ຊົມເບິ່ງ ມີຢູ່ປະມານ70%ຂອງພື້ນທີ່. ນ້ຳຖ້ວມ ນ້ຳຖ້ວມໂຕເມືອງທ່າແຂກບາດນີ້ເນາະ. ບໍ່ຈຳເປັນທີ່ວ່າຖ້ວມຢູ່ມະຫາໄຊ ບໍ່ຢູ່ປ່າໜາມໄຊ ບົວທອງ ຢູ່ໃສມັນກໍຖ້ວມເບິດເນາະ. ຢູ່ກັບໂຕເມືອງນີ້ກໍຖ້ວມ. ຄັນຜູ້ໃດຫຼີກລ່ຽງໄດ້ລະ ເສັ້ນທາງໃຫຍ່ເນາະ ເສັ້ນທາງເລກທີ 13 ຕັ້ງແຕ່ວົງວຽນຄຳບອນເຂົ້າໄປຫາຕະຫຼາດຫຼັກ 3 ລະເປັນອຳມະພາດລະເດີ. ປະມານ 60 ເຊັນ. ລົດໃຫຍ່ລະຊິໄດ້ຢູ່ ລົດໃຫຍ່ມັນລຸຍໄປ. ອັນປະເພດລົດນ້ອຍ ລົດເກັງບໍ ລົດຈັກບໍລະ ມັນໄປບໍ່ໄດ້ເດີ. ສະເພາະມື້ນີ້ ສະເພາະມື້ນີ້. ນ້ຳຖ້ວມ ນ້ຳຖ້ວມ ນ້ຳຖ້ວມບ້ານຫຼັກ 5 ເທດສະບານຕົວເມືອງກໍຖ້ວມ ຊານເມືອງກໍຖ້ວມ. ໂທດແລ້ວ ບໍ່ໄດ້ວ່າຢູ່ນອກຢູ່ນາ. ນ້ຳຖ້ວມ ນ້ຳຖ້ວມ ມັນໄຫຼບໍ່ທັນເດີທ່ານຜູ້ຊົມເດີ. ຝົນກໍແທ້ຝົນວ່າ ເມັດມື້ເມັດຄືນຕະຫຼອດ 24 ຊົ່ວໂມງເນາະ ມັນຫຼາຍມື້ຫຼາຍຄືນ. ນັ້ນນີ້ລະ ມັນເຍື່ອງເຂົ້າໄປເຮືອນພໍ່ແມ່ປະຊາຊົນພຸ້ນ. ຖືວ່າເຮືອນຫຼັງໃດຕ່ຳ ເພິ່ນບໍ່ໄດ້ເຮັດສູງ ກໍຖືວ່າໃຊ້ການບໍ່ໄດ້ແລ້ວເນາະ ເປັນອຳມະພຶດອຳມະພາດແລ້ວ. ອັນນີ້ເປັນຈຸດໜຶ່ງເດີ ຕິດກັບເສັ້ນທາງເລກທີ 13 ເດີ. ອອກຈາກຕາແຂກມາກໍປະມານ 4 ຫຼັກ 5 ຫຼັກເນາະ. ຊື່ມັນລະບ້ານໂພນພິມ ກັບບ້ານຫຼັກ 5 ມັນຕິດດຽວ ຢູ່ຄົນພາກທາງ ຖ້ວມໝົດທັງສອງພາກ ທັງລຸ່ມທັງເທິງ. ນີ້ລະ ປຸ້ນ ໂອ້ ລົດກະໂປະກະປ໋ອງມັນພູຊິນ້ອງເພິ່ນພຸ້ນ. ໂອ້ ໂຕໄປກໍໄດ້ ຍ້ອນຈົນເຈົ້າກ້າໄປນີ້ໂລດນີ້. ຕະ ສະເພາະບໍ່ເຫັນອັນແມ່ຄ້າເພິ່ນໄປເລາະຂາຍສົ່ງໝູເນາະ ນ້ຳຖ້ວມທາງວ່າ ເອົານາງ ນ້ຳຖ້ວມ. ແຕ່ເກົ່າລາຄາປະຈຳເຮົາ ລະເຊົ້າລາວໄປໂລດ ສອງຜົວເມຍເດ້ ນາງ ແມ່ນຫຍັງລາວ ໂຕອ້ວນນະເດ້ ວ່າລາວ ອັນເພຈລາວນະ ລົດລາວສົ່ງ ລົດ ຈະຄືລົດ. ອັນນີ້ລະທົ່ງນາເດີ ທົ່ງນາ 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 ທາງເຂົ້າບ້ານດອນມ່ວງ ເມືອງທ່າແຂກ ແຂວງຄຳມ່ວນນະ. ເປັນອຳມະພຶດອຳມະພາດລະເດີ ຕໍ່ໃສ່ເດີ່ນຍົນ ຕໍ່ໃສ່ເດີ່ນຍົນຫຼັກ 6 ພຸ້ນລະ ເດີ່ນຍົນຫຼັກ 6 ລະ ຢູ່ພຸ້ນພຸ້ນເດ້ ພຸ້ນ ມັນກໍເລີ່ມຖ້ວມມາແຕ່ພຸ້ນ ຖ້ວມທົ່ງໄຮ່ທົ່ງນາພໍ່ແມ່ປະຊາຊົນ. ໂອ້ ສົງສານເພິ່ນເດ້ເນາະ. ຄັນຖ້າວ່າມັນຢຸດໃຫ້ປະມານ 2 ມື້ກໍລົງນາ ນ້ຳນີ້ ຫຼຸດປະມານ 2 ມື້ 3 ມື້ນະ ມັນກໍລົງ ເພາະວ່າຫ້ວຍບໍ່ໃຫຍ່ ແຕ່ລະຫ້ວຍ ແຕ່ລະຫ້ວຍ ຫ້ວຍບໍ່ໄດ້ໃຫຍ່ດອກ. ແຕ່ວ່າມັນໄຫຼບໍ່ທັນຊື່ໆ ມັນໄຫຼບໍ່ທັນ ເພາະວ່າຝົນມັນລົງແຮງມາບໍ່ຢຸດບໍ່ຢັ້ງເລີຍເນາະ. ບ້ານເມືອງທ່າແຂກ ແຂວງຄຳມ່ວນ ບ້ານດອນມ່ວງ. ອັນນີ້ລະປ້າຍທາງເຂົ້າບ້ານເພິ່ນເດີ ບ່ອນນ້ຳຖ້ວມທາງນີ້ລະ ເດີນ້ຳນະ. ທ່ານຜູ້ຊົມເອີຍ ອັນນີ້ກໍຢູ່ຫຼັກ 6 ເດີ ຫຼັກ 6 ເດີ່ນບິນເນາະ ເດີ່ນບິນ ເດີ່ນຍົນຫັ້ນລະ ຢູ່ເມືອງທ່າແຂກ ແຂວງຄຳມ່ວນ. ພໍ່ແມ່ປະຊາຊົນເພິ່ນກໍຕຶກກະດຸ້ງເນາະ ຢ້ານວ່າປາມັນລົງ ນ້ຳຖ້ວມທົ່ງໄຮ່ທົ່ງນາພຸ້ນ ເປັນບໍລິເວນກວ້າງເດີ ປຸ້ ເມັດເທົ່າໃດເຈົ້າພຸ້ນລະ. ຄັນມັນດົນແລ້ວກໍຈັກຊິໄດ້ກ່ຽວຫຼືບໍ່ໄດ້ກ່ຽວລະເນາະ. ຄັນມັນບໍ່ດົນໄຄຢູ່. ເພິ່ນກໍຖືກປານ້ອຍ. ມັນບໍ່ລົງ ມັນນ້ຳຫຼາຍກວ່າລະ ຈັກມັນຊິໄປທາງໃດ ໄປທາງໃດກໍໄປໄດ້ໝົດ. ມາຫາມໃນຊິດເບັດບໍ່ຫາມ ຍັງໄດ້ຈັກໂຕລະ? ຮະ? ຢູ່ລະ ອັນນີ້ລະອີກຈຸດໜຶ່ງເດີ. ຈຸດນີ້ລະຢູ່ບ້ານໂພນພິມ ບ້ານໂພນພິມ ບ້ານໂພນພິມ ຂ້າງອັນນັ້ນ ເດີ່ນບິນ ພາກເບື້ອງເໜືອ. ອັນນີ້ກໍຖ້ວມໝົດ ເປັນອຳມະພາດລະເດີ ເຮືອນພໍ່ແມ່ປະຊາຊົນກໍໄດ້ ຂຶ້ນເທິງ ຖ້ວມພື້ນຖ້ວມຫຍັງແລ້ວ ເຮືອນຄອກເຮືອນຄົວລະແມ່ນຖ້ວມໝົດ. ອັນນີ້ກໍມັນເປັນທົ່ງນາ ທົ່ງນາຂອງຊາວບ້ານໂພນພິມ ເມືອງທ່າແຂກ ແຂວງຄຳມ່ວນ. ບໍ່ໄດ້ຢູ່ນອກຢູ່ນາເນາະ ຢູ່ໃສມັນກໍຖ້ວມເບິດ. ຢູ່ໃນເທດສະບານຕົວເມືອງກະຖ້ວມ. ເອົ້າ ການເກັບພາບບັນຍາກາດເນາະ ໃຫ້ທ່ານຜູ້ຊົມຮູ້ເຫັນລະດັບນ້ຳຂອງວັນທີ 9 ເນາະ ເດືອນ 8 ປີ 2026 ທັງໝົດທັງມວນກໍຊິປະມານນັ້ນລະເນາະ. ການເສຍຫາຍນະຍັງບໍ່ໄດ້ແຈ້ງໃຫ້ທ່ານຜູ້ຊົມຮູ້ ມາຍັງອາໃດເພິ່ນອາໃດເປັນອາໃດເນາະ ນ້ຳມັນຊິຖ້ວມຢູ່ຈັກມື້ຈັກຍາມນີ້ລະຍັງບໍ່ໄດ້ຮູ້. ອັນນີ້ລະມາເກັບພາບບັນຍາກາດເດີ. ທັງໝົດທັງມວນລະ ການຖ່າຍທຳກໍຊິພໍປະມານນັ້ນລະ. ຈາກນີ້ໄປ ກໍຂໍອະນຸຍາດນຳບັນດາ FC ເນາະ ພາຍໃນຫຼືຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ອັນນີ້ກໍກາງຄັນຮົ່ມຖ່າຍເດີນີ້ເດີ. ຝົນຕົກບໍ່ໄດ້ຢຸດໄດ້ຍັງໄດ໋ ດຽວນີ້ກໍຕົກຢູ່ ແຕ່ກາງຄັນຮົ່ມ. ຢາກໃຫ້ທ່ານຜູ້ຊົມຮັບຮູ້ເນາະ ຜູ້ຢູ່ຕ່າງປະເທດ ມີລູກມີຫຼານ ມີຍາດຕິພີ່ນ້ອງຢູ່ບ້ານເກົ່າເມືອງເດີມ ນ້ຳຖ້ວມເດີ ບ້ານໂພນພິມຫຼັກ 5 ເດີ ແຂວງຄຳມ່ວນເຮົາປີນີ້ລະ ຖືວ່າໜັກສົມຄວນ. ຄຳວ່າສະບາຍດີ ສະຫວັດດີ.